ຂ່າວດີເມືອງລາວ ຈະມີໂຄງການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນ ສົ່ງເຂົ້າຕະຫຼາດຈີນຢ່າງຈິງຈັງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ພວກເຮົາຮັບຮູ້ມາໄລຍະໜຶ່ງແລ້ວ ກ່ຽວກັບຄວາມຕ້ອງການຮັບຊື້ງົວຈາກລາວໄປຕະຫຼາດ ສປ ຈີນ ແຕ່ລະປີເປັນຈຳນວນຫຼາຍ. ເຊິ່ງຜ່ານມາ, ບັນດາແຂວງພາກເໜືອຫຼາຍຄອບຄົວທີ່ມີເງື່ອນໄຂດ້ານທຶນຮອນ, ພື້ນທີ່ ກໍສຸມໃສ່ລ້ຽງງົວຂາຍ, ແຕ່ກໍບໍ່ແມ່ນເລື່ອງງ່າຍ ກ່ອນຈະລ້ຽງງົວໃຫ້ໄດ້ຕາມເກນທີ່ຕະຫຼາດຕ້ອງການ, ໂດຍສະເພາະເລື່ອງນ້ຳໜັກງົວ. ແຕ່ຖືວ່າເປັນຂ່າວທີ່ດີ ທີ່ມື້ນີ້ມີຂ່າວວ່າຈະມີໂຄງການຮ່ວມມືຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີ ລາວ-ຈີນ. ມີຈຸດປະສົງເພື່ອນຳເອົາແນວພັນງົວຫົວສີ ທີ່ໄດ້ຮັບການຊ່ວຍເຫຼືອລ້າຈາກ ສປ ຈີນ ມາປັບປຸງແນວພັນງົວພື້ນເມືອງລາວ ໂດຍການນຳໃຊ້ເຕັກນິກການປະສົມພັນທຽມ ໃຫ້ມີການຈະເລີນເຕີບໂຕທາງດ້ານຂະໜາດ, ນ້ຳໜັກ ແລະ ຄຸນນະພາບຊີ້ນທີ່ຕະຫຼາດຕ້ອງການ, ສາມາດປັບຕົວກັບສະພາບແວດລ້ອມ ແລະ ມີຜົນຕອບແທນທາງດ້ານເສດຖະກິດທີ່ດີ, ຊຸກຍູ້ ແລະ ສະໜັບສະໜູນການລ້ຽງງົວຊີ້ນຂອງຄອບຄົວຊາວກະສິກອນ ແລະ ການລ້ຽງງົວແບບເປັນຟາມເພື່ອເປັນສິນຄ້າ. ການລ້ຽງງົວແມ່ຜະລິດລູກ ແລະ ສະໜອງແນວພັນງົວຊີ້ນທີ່ດີ, ການລ້ຽງງົວນ້ອຍ, ງົວລຸ້ນ ເພື່ອສະໜອງແນວພັນສຳລັບການທອມງົວ ແລະ ການລ້ຽງງົວທອມເພື່ອສົ່ງອອກໄປ ສປ ຈີນ. ນອກຈາກນີ້ ຍັງເປັນການຮ່ວມມືການຄົ້ນຄວ້າ ແລະ ພັດທະນາພັນງົວຊີ້ນທີ່ດີ ລະຫວ່າງພາກລັດ ແລະ ເອກະຊົນ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ເພື່ອສະໜັບສະໜູນໂຄງການໃນຕໍ່ໜ້າ ໃນການສົ່ງອອກງົວຫົວສີໄປ ສປ ຈີນ ແລະ ປະກອບສ່ວນເຂົ້າໃນການພັດທະນາການລ້ຽງສັດຂອງ ສປປ ລາວ ໃຫ້ມີການຂະຫຍາຍຕົວ. ໂດຍໃນວັນທີ 11 ມີນາ 2025 ນີ້, ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໄດ້ຈັດພິທີເຊັນສັນຍາການຮ່ວມມື ຫຼື MOA ກ່ຽວກັບໂຄງການຄົ້ນຄວ້າ ແລະ ພັດທະນາແນວພັນງົວຊີ້ນທີ່ດີລາວ-ຈີນ ລະຫວ່າງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ແລະ ບໍລິສັດ ລຽນຢູປັກກິ່ງ ເທັກໂນໂລຊີປັບປຸງແນວພັນງົວຈຳກັດຂຶ້ນ ທີ່ນະຄອນຫຼວງວຽງຈັນ, ຕາງໜ້າກະຊວງກະສິກຳ ແລະ ປ່າໄມ້, ລົງນາມໂດຍ ທ່ານ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ພົມມີ ອິນທິຈັກ ຮອງຫົວໜ້າກົມແຜນການ ແລະ ການຮ່ວມມື, ທ່ານ ພັນທະວົງ ວົງສຳພັນ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ, ຕາງໜ້າບໍລິສັດລົງນາມໂດຍ ທ່ານ ຫວັງ ຄົງຢອງ ປະທານບໍລິສັດ, ທ່ານ ຫຼຸຍ ຊາວກຸຍ ສາດສະດາຈານມະຫາວິທະຍາໄລວິຊາຊີບລ້ຽງສັດຢູນນານ, ຊ່ຽວຊານອາວຸໂສການລ້ຽງສັດ, ເຊິ່ງມີທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ສີປະໄພ ໄຊສົງຄາມ ຫົວໜ້າຫ້ອງການກະຊວງກະສິກຳ ແລະ ປ່າໄມ້, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ຫວັງວ່າໃນອະນາຄົດອັນໃກ້ນີ້, ພີ່ນ້ອງຊາວລາວຜູ້ລ້ຽງງົວ ຈະໄດ້ແນວພັນງົວຊີ້ນທີ່ດີໄປຂະຫຍາຍພັນຕໍ່ ເພື່ອລ້ຽງສົ່ງຂາຍໃຫ້ຕະຫຼາດ ສປ ຈີນ, ກໍຄືສ້າງເສດຖະກິດຄອບຄົວຈາກການລ້ຽງງົວໃຫ້ມີບາດກ້າວໃໝ່. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.